ຈາກງານບຸນປະເພນີດັ່ງກ່າວ, ທ່ານຜູ້ຊົມໄປເບິ່ງພະແນກສ່ວຍສາອາກອນໄດ້ຈັດພິທີຈັບລາງວັນຜູ້ໂຊກດີ ຈາກການຮຽກເອົາໃບເກັບເງິນອາກອນມີລາງວັນ, ການຂູດເຫັນລະຫັດເກົ້າຕົວເລກ ແລະ ສົ່ງຂໍ້ຄວາມຜ່ານທາງ SMS. ໃນວັນທີ 16 ກຸມພາ 2015 ຜ່ານມາ, ຢູ່ທີ່ຫ້ອງການໂຄງການຄຸ້ມຄອງໃບເກັບເງິນອາກອນມີລາງວັນ, ພະແນກສ່ວຍສາອາກອນໄດ້ຈັດພິທີຈັບລາງວັນຫາຜູ້ໂຊກດີ ຈາກການຮຽກເອົາໃບເກັບເງິນອາກອນມີລາງວັນ, ການຂູດເຫັນລະຫັດເກົ້າຕົວເລກ ແລະ ສົ່ງຂໍ້ຄວາມຜ່ານທາງ SMS ໂດຍເປັນກຽດເຂົ້າຮ່ວມຂອງທ່ານ ບຸນທົງ ໝັ້ນອານົງ ທີ່ປຶກສາອາວຸໂສໂຄງການຄຸ້ມຄອງ ແລະ ນຳໃຊ້ໃບເກັບເງິນອາກອນມີລາງວັນ, ມີຕາງໜ້າສະພາແຫ່ງຊາດປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ພ້ອມດ້ວຍອົງການຈັດຕັ້ງທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ບຸນທົງ ໝັ້ນອານົງ ໄດ້ກ່າວວ່າ ເພື່ອເປັນການສ້າງຄວາມເຊື່ອຖື, ເຊື່ອໝັ້ນ ແລະ ໂປ່ງໃສຕໍ່ການຈັບລາງວັນຫາຜູ້ໂຊກດີ ຈາກການຮຽກເອົາໃບເກັບອາກອນມີລາງວັນ ໂດຍການຂູດເຫັນລະຫັດເກົ້າຕົວເລກ ແລະ ສົ່ງຂໍ້ຄວາມຜ່ານທາງ SMS ເບີ 6888 ຜ່ານເຄືອຂ່າຍມືຖືລາວໂທລະຄົມ ເພື່ອເປັນການຊຸກຍູ້ໃຫ້ປະຊາຊົນເຫັນໄດ້ຄວາມສຳຄັນໃນການຮຽກເອົາໃບເກັບເງິນອາກອນທຸກຄັ້ງໃນການໃຊ້ຈ່າຍ ຫຼື ໃຊ້ບໍລິການຈາກຫ້າງຕ່າງໆ ແລ້ວມີໂອກາດໃນການສ່ຽງໂຊກຊິງລາງວັນ, ທັງເປັນການສ້າງລາຍຮັບເຂົ້າງົບປະມານຂອງລັດໃຫ້ນັບມື້ນັບຫຼາຍຂຶ້ນ, ພ້ອມທັງໄດ້ຈັບລາງວັນສິດຜູ້ໂຊກດີໃນການສົ່ງຂໍ້ຄວາມ SMS ໃນຄັ້ງວັນທີ 1 ກຸມພາ 2015 ຈົນເຖິງວັນທີ 15 ກຸມພາ 2015 ເຊິ່ງມີຈຳນວນສິດທັງໝົດ 5,887 ສິດ ໄດ້ມາຈັບລາງວັນທີ 1, ທີ 2 ແລະ ທີ 3. ລາງວັນທີ 1 ໄດ້ຮັບລົດຈັກຍີ່ຫໍ້ຮອນດ້າຊູເມັກ 110 ຈຳນວນໜຶ່ງລາງວັນ ແລະ ລາງວັນຊົມເຊີຍໃຫ້ກັບເຈົ້າຂອງຮ້ານທີ່ອອກໃບບິນໃຫ້ລູກຄ້າ ໄດ້ຮັບລາງວັນທີ 1 ຈຳນວນສາມລາງວັນ, ລາງວັນທີ 2 ໄດ້ຮັບໂທລະສັບມືຖືໄອໂຟນ 6 ຈຳນວນໜຶ່ງລາງວັນ ແລະ ມີລາງວັນຊົມເຊີຍໃຫ້ກັບເຈົ້າຂອງຮ້ານທີ່ອອກໃບບິນໃຫ້ລູກຄ້າ ໄດ້ຮັບລາງວັນທີ 2 ຈຳນວນ 2 ລ້ານກີບ ແລະ ລາງວັນທີ 3 ສາຍຄໍຄຳ 1 ບາດ ຈຳນວນໜຶ່ງລາງວັນ ແລະ ມີລາງວັນຊົມເຊີຍໃຫ້ກັບເຈົ້າຂອງຮ້ານທີ່ອອກໃບບິນໃຫ້ລູກຄ້າ ໄດ້ຮັບລາງວັນທີ 3 ຈຳນວນ 1 ລ້ານກີບ. ທັງນີ້ກໍເພື່ອເຮັດໃຫ້ລູກຄ້າໄດ້ມີໂອກາດໄດ້ຮັບລາງວັນທີ່ໃຊ້ບໍລິການຮຽກເອົາໃບເກັບເງິນອາກອນມີລາງວັນ, ທັງເປັນການສ້າງລາຍຮັບໃຫ້ກັບລັດຕື່ມອີກ.